ໃນວັນທີ 20 ກໍລະກົດ 2026 ນີ້, ມູນນິທິ TX ຮົງກົງ ໄດ້ຮ່ວມກັບສຳນັກງານໃຫຍ່ທາງລົດໄຟລາວ-ຈີນ ຈັດກິດຈະກຳບັນຍາຍເພີ່ມຄວາມຮູ້ກ່ຽວກັບການປ້ອງກັນ ແລະ ການຄວບຄຸມພະຍາດໄຂ້ເລືອດອອກ ໃຫ້ແກ່ພະນັກງານພາຍໃນບໍລິສັດທາງລົດໄຟລາວ-ຈີນ. ກິດຈະກຳບັນຍາຍເພີ່ມຄວາມຮູ້ກ່ຽວກັບການປ້ອງກັນ ແລະ ການຄວບຄຸມພະຍາດໄຂ້ເລືອດອອກໃຫ້ແກ່ພະນັກງານພາຍໃນບໍລິສັດທາງລົດໄຟລາວ-ຈີນ. ເຂົ້າຮ່ວມມີທ່ານ ຫຼຽງ ເຈີ້ຢິງ ປະທານມູນນິທິ TX, ທ່ານ ລູ ຫາຍໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນ, ມີຜູ້ອຳນວຍການໂຄງການອາຊີຕາເວັນອອກສຽງໃຕ້, ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳໃນຄັ້ງນີ້ແມ່ນເພື່ອເປັນການສືບຕໍ່ຂອງໂຄງການປ້ອງກັນພະຍາດໄຂ້ເລືອດອອກຂອງມູນນິທິ TX ຕາມເສັ້ນທາງລົດໄຟລາວ-ຈີນ ໂດຍໄດ້ມີການດຳເນີນຕັ້ງແຕ່ປີ 2025 ເຊິ່ງໂຄງການດັ່ງກ່າວນີ້ໄດ້ມີການຕິດຕັ້ງເຄື່ອງໃຊ້ໄຟຟ້າດັກຍຸງ ແລະ ໂປສເຕີອະນາໄມຢູ່ສະຖານີລົດໄຟ 29 ແຫ່ງຕາມເສັ້ນທາງລົດໄຟເບື້ອງວຽງຈັນ ແລະ ເບື້ອງຢຸນນານ. ເຊິ່ງເປັນການປັບປຸງການອະນາໄມສິ່ງແວດລ້ອມ ແລະ ການປ້ອງກັນຢ່າງຕໍ່ເນື່ອງຕາມເສັ້ນທາງລົດໄຟ. ມາຮອດປັດຈຸບັນນີ້, ມູນນິທິ TX ໄດ້ມີການບໍລິຈາກເຄື່ອງໃຊ້ໄຟຟ້າດັກຍຸງຈຳນວນ 871 ໜ່ວຍ ແລະ ໂປສເຕີສຸຂະສຶກສາຈຳນວນໜຶ່ງໃຫ້ແກ່ບໍລິສັດທາງລົດໄຟລາວ-ຈີນ. ເຊິ່ງຈັດກິດຈະກຳໃນຄັ້ງນີ້ກໍເພື່ອເປັນການເຜີຍແຜ່ຄວາມຮູ້, ຍົກລະດັບຄວາມເຂົ້າໃຈໃຫ້ແກ່ພະນັກງານພາຍໃນບໍລິສັດທາງລົດໄຟລາວ-ຈີນ ກ່ຽວກັບສາເຫດ, ອາການ, ວິທີການປ້ອງກັນ, ພ້ອມທັງມາດຕະການໃນການຄວບຄຸມພະຍາດໄຂ້ເລືອດອອກຢ່າງຖືກຕ້ອງ. ໃນໂອກາດດັ່ງກ່າວ, ດຣ. ນາງ ເສິນ ຢິງໜິງ ອຳນວຍການໂຄງການທາງອາຊີຕາເວັນອອກສຽງໃຕ້ຂອງສາທາລະນະລັດປະຊາຊົນຈີນ ໄດ້ຂຶ້ນບັນຍາຍກ່ຽວກັບສາເຫດ, ອາການ, ວິທີການປ້ອງກັນ, ພ້ອມທັງມາດຕະການໃນການຄວບຄຸມພະຍາດໄຂ້ເລືອດອອກຢ່າງຖືກຕ້ອງ, ໂດຍເນັ້ນໜັກເຖິງການກຳຈັດແຫຼ່ງເພາະພັນຂອງຍຸງລາຍ, ການຮັກສາຄວາມສະອາດພາຍໃນ ແລະ ອ້ອມຂ້າງສະຖານທີ່ເຮັດວຽກ, ການປິດຝາພາຊະນະກັກເກັບນ້ຳ, ການກຳຈັດນ້ຳຂັງ ແລະ ການນຳໃຊ້ມາດຕະການໃນການປ້ອງກັນເພື່ອບໍ່ໃຫ້ຍຸງກັດຢ່າງເຂັ້ມງວດ. ນອກຈາກນັ້ນຍັງໄດ້ມີການໃຫ້ຄຳແນະນຳ, ໂດຍສະເພາະແມ່ນການສັງເກດເບິ່ງອາການເບື້ອງຕົ້ນຂອງພະຍາດ, ເຊັ່ນວ່າ ຖ້າຫາກວ່າມີອາການໄຂ້ຂຶ້ນສູງ, ປວດຫົວ, ປວດກ້າມເນື້ອ, ມີຜື່ນຂຶ້ນ ແລະ ມີອາການເລືອດອອກຊຶມບໍລິເວນຕາມຜິວໜັງຢ່າງຜິດປົກກະຕິ, ແມ່ນໃຫ້ຮີບຮ້ອນໄປພົບແພດໝໍຢ່າງຮີບດ່ວນ ຫາກພົບອາການດັ່ງກ່າວ, ເພື່ອໃຫ້ແພດໝໍນັ້ນເນາະ ຮັບການວິນິດໄສໃຫ້ ແລະ ປິ່ນປົວຢ່າງທັນເວລາ ແລະ ທີ່ສຳຄັນແມ່ນບໍ່ຄວນຊື້ຢາມາກິນເອງ.